ບາຍດີ ເອັຟຊີ ມື້ນີ້ກໍຄ່ຳຄືນຂອງວັນທີ 7 ເດືອນ 8 ປີ 2023 ເນາະ. ເກັບພາບບັນຍາກາດເດີ ຍາມກາງຄືນມາໃຫ້ເອັຟຊີເຮົາໄດ້ຊົມນຳກັນ. ເສັ້ນທາງຕົວນີ້ກໍໄປຫາຕູ້ໄຊ ກໍຍາມກາງຄືນກໍເປັນປະມານນີ້ເດີ ເອັຟຊີ. ໂອ້ ສຽງນົກຮ້ອງແຖວຍາງປ່າຢູ່. ຊອບປິງມໍ ຊອບປິງມໍ. ນີ້ຊິຂີ່ໄປແຖວໂພນສະອາດ. ລົດກໍບໍ່ຫຼາຍປານໃດເນາະ. ເສັ້ນທາງໃນນະຄອນຫຼວງວຽງຈັນ ນີ້ແມ່ນໃຈກາງເມືອງເລີຍ ແຖວຕະຫຼາດເຊົ້າເນາະ ໜ້າອະນຸສາວະລີ. ເສັ້ນທາງນີ້ກໍຈະອອກໄປຊອດອັນນ່າ ດົງໂດກ ແລ້ວເປັນເສັ້ນທາງຫຼັກ ເສັ້ນທາງໃຫຍ່ເສັ້ນໜຶ່ງ. ນີ້ແມ່ນປະຕູໄຊ ປະຕູໄຊ ໄຟແດງປະຕູໄຊ. ນີ້ຈະເປັນປະຕູໄຊ ຈະເປັນວົງວຽນ ເປັນວົງວຽນເລີຍ ປະຕູໄຊ. ເພາະວ່າຕອນຊ່ວຍຄົນເຕັມເນາະ ແຕ່ຕອນນີ້ກໍມີຄົນຫຼາຍຢູ່ ເປັນຄົນ. ໄຊ ບໍ່ໄດ້ໄປໄດ້ມາກໍພໍດີເລີຍ ພໍດີອັນນ່າ ຂີ່ລົດເມ BRT ມາກໍໄດ້ນີ້ ມາລົງສະຖານີ ສະຖານີ ພໍດີເລີຍ ລົງສະຖານີນີ້ເຂົ້າຫ້າງນີ້ເລີຍ ຖືວ່າເໝາະສົມຂະໜາດ. ຕອນນີ້ເພິ່ນຍັງປິດຢູ່. ໂອ້ ລົດເມ BRT ກໍຍັງມີ ມັນແລ່ນຮອດຈັກໂມງ? ໜ້າຈະຮອດ 9 ໂມງບໍ ລົດເມ BRT. ນີ້ກໍຈະມຸ່ງໜ້າໄປຫາທາງໂພນເຄັງ. ໂອ້ ນີ້ກໍແມ່ນທະນາຄານ ໂຮງແຮມ ໃສ່ໄຟແສງສີແທ້. ທີ່ເຮົາເຫັນຂອບແດງໆ ຈະເປັນທາງນີ້ ທາງລົດ BRT ເດີ. ສະຖານີລົດ BRT. ເສຍແຕ່ໄຟເຍືອງທາງບໍ່ຮຸ່ງປານໃດເນາະ. ວົງວຽນ ວົງວຽນໂພນເຄັງ ວົງວຽນໂພນເຄັງ ເຮົາຈະເຂົ້າໄປ ໄປອອກຕົວທີສອງເນາະ. ຕົວນີ້ຕົວທີໜຶ່ງ ເຂົ້າອອກອັນຫ້ອງທີສອງ. ພາ FC ເຮົາມາເລາະຍາມກາງຄືນ ບາງບ່ອນກໍ ໂອ້ ມືດຫຼາຍເວີຍ ແຖວນີ້ຄືວ່າມືດເດ້ ໄປເດີນທາງ. ນີ້ເຮົາກໍຢູ່ຄ້ອຍໂພນເຄັງກ່ອນເນາະ ຄ້ອຍໂພນເຄັງ. ແຕ່ວ່າໄຟເຍືອງທາງບໍ່ມີເລີຍ ຄ້ອຍໂພນເຄັງເດີ ທີ່ກຳລັງລົງໄປຫາໄຟແດງ. ຢູ່ຊ້າຍມືນີ້ກໍເປັນຕະຫຼາດໂພນເຄັງເລີຍເນາະ. ທີ່ເຮົາເຫັນເປັນຈຸດສີຂຽວນີ້ແມ່ນອັນນ່າ ສະຖານີລົດ BRT ເດີ ສະຖານີລົດ BRT. ຕອນນີ້ລົດອຳບູລັນກຳລັງມາ. ໂອ້ ໄຟແດງຫຼັກ 6 ເດີ ເອົາ ໄຟແດງຫຼັກ 6 ຫຼືວ່າໄຟແດງໜອງໜຽງ ໄຟແດງຫຼັກ 6 ຫຼືວ່າໄຟແດງໜອງໜຽງເນາະ. ເຮົາມາຮອດແຖວລົດຜ່ານໄປກະສອນເນາະ ນີ້ສະຖານີລົດ BRT ນີ້. ໄຟເຍືອງທາງ ເພາະວ່າຊ່ວງນີ້ທາງຫຼາຍ ບໍ່ຍັງມີໄຟເຍືອງທາງ. ຄັບ ແຖວນີ້ຖືວ່າໄຟເຍືອງທາງ ເບື້ອງນັ້ນຖືວ່າບໍ່ຂາດ ເບື້ອງນີ້ຂາດຫຼາຍ ໄຟເຍືອງທາງ. ທາງນີ້ເປັນທາງລົດ BRT ແລ່ນຜ່ານເນາະ. ສະຖານີລົດ BRT. ໂອ້ ໄຟແສງສີງາມຂະໜາດ. ເກີບແຖວນີ້ຍັງບໍ່ທັນເອົາອອກເທື່ອເນາະ ເຕັມສະຖານີ. ຕະຫຼາດນີ້ມາລອງປີເຂົ້າຜູ້ດຽວ. ແຖວນີ້ຖືວ່າມີໄຟແສງສີຫຼາຍ ເຮັດໃຫ້ເສັ້ນທາງແຈ້ງ. ທາງ 450 ປີ ຈະໄດ້ລ້ຽວໄປທາງດົງໂດກເນາະ ກັບໄປ ກັບບ້ານດົງໂດກ ອອກໜອງບຶກ ໜອງພະຍາ.